ຊິປູກຢາງແມ່ນບໍ່? ທາງປູກຢາງພາລາບໍ່? ນ້ອງເນາະ ຄັນມັນມີນ້ຳແບບຕະຫຼອດ ຢາງເບິດພຸ້ນ. ເຮີ້ຍ ອັນກ້ອງມາພຸ້ນເບິ່ງສວນຢາງ. ເອົ້າ ໂອ້ ອັນອ້າຍແທ້ບໍ່ຢ້ານ ຄິດວ່າມັນຂີ້ເຂັບມາຫຍັງຫັ້ນນະ. ຄັນຮູ້ວ່າຈິກຽມຈິໂກະແທ້ບໍ່ຢ້ານ. ບໍ່ໄດ້ໄຖບໍ່? ບໍ່ໄດ້ເອົາລົດໄຖມາໄຖບໍ່? ບໍ່ໄຖເນາະ. ຖ້າໄຖຄືຊິງາມ. ຮະ? ອັນນີ້ ເອົາ. ຕາມຫານ້ອງປາຍົງ ພີ່ນ້ອງ. ກະມີ FC ຫຼາຍຄົນກະຢາກໃຫ້ບ່າວນຶກນີ້ຖ່າຍຕອນທີ່ນ້ອງໆເພິ່ນເຮັດວຽກເນາະ ໄປໄຮ່ໄປສວນນີ້ ໄປຖ່າຍຢູ່ໄຮ່ຢູ່ສວນວ່າຊັ້ນພີ່ນ້ອງເນາະ. ດຽວມື້ນີ້ບ່າວນຶກພໍດີຊິໄປຖ່າຍນ້ອງປາຍົງ ປາຍົງໄປຊ່ວຍພີ່ນ້ອງຢູ່ໄຮ່ ຫຼືວ່າໄປຮັບຈ້າງ ອັນຍັງບໍ່ທັນຮູ້. ດຽວໄປຫານ້ອງປາຍົງຢູ່ໄຮ່ກ່ອນ. ໂອ້ ຕອນນີ້ບ່າວນຶກກັບສາວລີກໍມາຮອດບ່ອນທີ່ນ້ອງປາຍົງເຮັດໄຮ່ແລ້ວເນາະ. ພຸ້ນເຂົາກຳລັງນັ່ງພັກຜ່ອນຢູ່ພຸ້ນ. ເຂົາເຮັດວຽກມາຫຍັງກໍຍັງບໍ່ທັນຮູ້ເທື່ອເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເນາະ. ມື້ນີ້ກໍເປັນຄລິບພິເສດເນາະ ນຳຫານ້ອງປາຍົງເນາະ. ນ້ອງປາຍົງມາເຮັດໄຮ່ຢູ່ນີ້. ດຽວເອົານ້ຳອັນນີ້ໄປໃຫ້ເຂົາກິນຫຼິ້ນກ່ອນ. ເຢັນຢູ່ຕິ? ເຢັນຢູ່. ເຂົາເຈົ້າພັກຜ່ອນຢູ່ອັນກອງຕົ້ນໄມ້ໃຫຍ່ຫັ້ນພີ່ນ້ອງເນາະ. ມັນມີຕູບນ້ອຍຢູ່ຫັ້ນ. ເວລາຝົນຕົກຟ້າຮ້ອງນີ້ບໍ່ກ້າຢູ່ແຫຼະແບບນັ້ນນະ. ເທີ ຄ່ອຍຖ່າຍຕິ. ບໍ່ຮູ້ວ່າເຂົາເຈົ້າຊິໃຫ້ຖ່າຍຄລິບບໍ່ ຢ້ານເຂົາເຈົ້າອາຍຫັ້ນນະ. ແຕ່ກໍເບິ່ງກ່ອນນະ ຄັນເຂົາບໍ່ໃຫ້ຖ່າຍກໍບໍ່ຖ່າຍ. ຢ້ານເຂົາເຈົ້າຂີ້ອາຍຊື່ໆນະ. ເຂົາເຈົ້າກຳລັງກິນເຂົ້າຢູ່ຕິ. ເຂົາເຈົ້າປູກຢາງບໍ່? ບໍ່ແມ່ນ. ໂອ້ ກິນເຂົ້າຢູ່ບໍ່? ກັບຫຼົງທາງເດ້ເນາະ ກັບຫຼົງທາງເດ້ເນາະ. ບໍ່ ມັນຫຼົງທາງເອົາເນາະ ໄປທາງນັ້ນເນາະ. ປູກຢາງບໍ່? ປາຍົງເດ້ ປາຍົງເດ້. ເອົ້າ ລໍຊອກປາຍົງຢູ່ ນັ່ງຢູ່ຫັ້ນເດ້. ເອົ້າ ສະບາຍດີ ສະບາຍດີເດີ ສະບາຍດີທຸກຄົນ. ໂດຍ ສະບາຍດີ. ໂອ້ ຢາກກິນເປັບຊີ ອ່ະ ເຢັນຢູ່ເດ້ນີ້ ກິນເປັບຊີເຢັນຢູ່. ເອົາ ເອົາ ກິນເປັບຊີ ມີແຮງ. ຈັກຄົນນະເຮັດວຽກນະ? ຈັກຄົນເຮັດວຽກ? ຮະ? ສາມ ສີ່ຄົນ ສີ່ຄົນ ຫ້າ ໜຶ່ງ ສອງ ສາມ ສີ່ ຫ້າ. ເມື່ອກີ້ບໍ່ມາຖ່າຍເດ້ ຕອນຍົກເຮືອນມາ. ເອີຍ ຢູ່ໃສ? ຍົກເຮືອນນີ້ນີ້ບໍ່? ມັນເປັນຫຍັງນະ? ອໍ ຢູ່ພຸ້ນບໍ່? ອໍ ໂອ້ ປາຍົງກ້າມໃຫຍ່ເດ້ເນາະ. ງານຜູ້ຍິງເດ້ ລາວບໍ່ເຄີຍຍົກເດ້ ລາວ ແມ່ນ ຫ້າມໃສ່ບໍ່ໄດ້ເລີຍ. ຄັນບໍ່ອີ່ຫຍັງ ບໍ່ຈຳເປັນແທ້ກໍບໍ່ຕ້ອງຍົກໜັກເດ້ຜູ້ຍິງ. ຈຳເປັນນີ້ບໍ່ມີ. ເຂົ້າໄປ ມັກເຈັບເດ້. ພາກັນກິນເຂົ້າກັບຫຍັງຕອນຊ່ວຍນະ ຕອນທ່ຽງນະ? ຮະ? ເຂົ້າກັບຕົ້ມໄກ່ ຕົ້ມເຊີ. ປາດໂທ້ ກິນຂອງແຊບອີກເນາະ ຕົ້ມໄກ່. ແລ້ວເຮັດວຽກ ຕັດອັນນີ້ບໍ່? ອໍ ຊິປູກຫຍັງ? ຮະ? ເອົາ ຂະໜົມ ມີເດັກນ້ອຍຢູ່. ອັນນີ້ກໍໄມ່ເຫັນວະ. ຮະ? ຜູ້ນ້ອຍໆ. ນ້ອງດວງໃຈຄິດຮອດບໍ່ເນາະ? ອັນນີ້ມາຫາເງິນບໍ່? ໂອ້ ມື້ເທົ່າໃດນະ? ເອື້ອຍຈ້າງເທົ່າໃດ? ມື້ເທົ່າໃດ? ມື້ລະແສນບໍ່? 150,000 ດີແລ້ວ. ຫາເງິນ ຮັບຈ້າງໄດ້ເງິນ ກໍມີເງິນຈ້າງລົດໄປຫາເງິນຢູ່ໄທພຸ້ນນະ. ບໍ່ບອກເລີຍເນາະ. ຄິດຮອດຜູ້ບ່າວ. ປາຍົງວ່າ 30 ປີຈຶ່ງເອົາຜົວວ່າຊັ້ນ. ຊິປູກຢາງແມ່ນບໍ່? ທາງປູກຢາງພາລາບໍ່? ນີ້ໄດ້ທີ່ສັນນີ້ໃໝ່ເລີຍນະ. ຄັນມັນມີນ້ຳແບບຕະຫຼອດປີນີ້ຄືຊິຄັກເນາະ ຢູ່ແຖວນີ້ເນາະ. ຈົກເອົາ. ຍັງບໍ່ລະອຽດ ເຮັດຈົກບໍ່ລະອຽດ. ຄົນເຮົາໜອງກວ່າ ເຂົາເຈົ້າ ທາງໄຮ່ຫຼາຍ ແລ້ວກໍເລີຍມັນນັ້ນແຫ້ງເນາະ. ນ້ຳແຫ້ງ ນ້ຳລຽບບໍ່ນີ້? ນ້ຳລຽບບໍ່? ນ້ຳລຽບ ລຽບ ລຽບໄປລຽບມາເນາະ. ຖ້າຄັນມີນ້ຳຕະຫຼອດປີຄັກແຮງ. ໄດ້ກິນເຂົ້າແລ້ວບໍ່? ໄດ້ 32 ປີເລີຍ. ອັນນີ້ເນາະ ນະ 32 ປີແລ້ວ. ຕອນແຕ່ກີ້ລາວນ້ຳໃຫຍ່ ຕອນເຂົາບໍ່ທັນເຮັດ ທາງໄຮ່ບໍ່? ເຂົາບໍ່ທັນເຮັດອັນນ້ຳປ່ຽນ. ອໍ ອັນນີ້ໃຫຍ່ແລ້ວກໍເລິກ ໄຟໄໝ້ນີ້ຈົນສຸດໝົດ. ໄດ້ 30 ປາຍປີແລ້ວມັນຟື້ນ. ອໍ ຍັງເຈົ້າ. ໂຖ ດິນພຽງເນາະ ແຖວນີ້ເນາະ. ດິນພຽງ ເປັນພູພຽງນະ ບໍ່ແມ່ນພູສູງ ພູພຽງ. ກິນເຂົ້າອີ່ມແລ້ວເນາະ. ກິນເຂົ້າອີ່ມແລ້ວພັກຜ່ອນປະມານຈັກຊົ່ວໂມງ ຈຶ່ງໄປເຮັດວຽກຕໍ່? ຊົ່ວໂມງ 30 ຫຼືວ່າຊົ່ວໂມງໜຶ່ງ? ຊົ່ວໂມງ. ບໍ່ໄດ້ນອນຕິ? ບໍ່ນອນ. ຢາກຈ້າງເງິນບໍ່ໃຫ້ນອນເລີຍເນາະ. ຈັກໜ່ອຍຫົວໜ້າວ່າໃຫ້ໄດ໋. ອັນນີ້ເຮັດມື້ເຊົ້ານີ້ເນາະ ແມ່ນບໍ່? ແມ່ນ. ກໍໄດ້ກວ້າງຢູ່ເດ້ເນາະ. ປາຍົງເກັ່ງເດ້ເນາະ. ປາ ບໍ່ແມ່ນ ຕີນນ້ອງປາຍົງດຳ. ບໍ່ຄືຕອນຢູ່ເຮືອນເດ້ເນາະ ບໍ່ຄືຕອນໄປໂຮງຮຽນເດ້. ເຮັດວຽກຕອນຈັກໂມງນະ ຕອນເຊົ້ານະ? 8 ໂມງ 7 ໂມງ 8 ໂມງ. ມີເງິນແລ້ວບັດນີ້ ຊື້ຂະໜົມກິນຢູ່ໂຮງຮຽນນຳໝູ່ເນາະ. ບໍ່ມີເງິນກໍລອງພັດເງິນຂອງມັນນະ. ເຮົາແມ່ນນອນຢູ່ນີ້ບໍ່ ເຈົ້າຂອງ? ນອນເດີ ນອນໄດ້ບໍ່ ນອນໄດ້ ໄປເລີຍ. ຄິດຮອດເມຍກໍບໍ່ນອນ. ຮະ? ຄິດຮອດເມຍກໍບໍ່ນອນ. ຄິດຮອດເມຍ ອ້າຍຄິດຮອດເມຍບໍ່? ອ້າຍນອນຢູ່ນີ້ບໍ່ ປົກກະຕິເນາະ? ບາງຄືນກໍຜິດນຳເມຍກໍນອນຢູ່ນີ້ເນາະ. ເປັນພີ່ນ້ອງກັນແມ່ນບໍ່ ກັບປາຍົງບໍ່ ຫຼືຈັ່ງໃດ? ບໍ່ແມ່ນບໍ່? ເປັນອ້າຍ ເປັນອ້າຍ ອ້າຍທາງອັນ ແນວໃດ? ອັນພໍ່ລາວຫັ້ນເປັນກັບແມ່ເຮົາເປັນອ້າຍນ້ອງກັນ. ເອີ້ນວ່າອ້າວບໍ່? ເອີ້ນອ້າຍ ອ້າຍລຸ້ນດຽວກັນ. ຮະ? ເຮົາຈະ ບໍ່ແມ່ນເປັນນ້ອງ ນ້ອງພໍ່ບໍ່? ເອີ້ນອ້າຍເລີຍ ນະ ເອີ້ນເປັນອ້າຍເລີຍ. ຫຼານບໍ່? ອໍ ຊັ້ນບໍ່ແມ່ນພໍ່ນ້ອງປາຍົງກັບ ບໍ່ແມ່ນເປັນແມ່ດຽວກັນຫວາ? ແມ່ດຽວກັນ. ບໍ່ແມ່ນແມ່ດຽວກັນ ເປັນອ້າຍນ້ອງ ອ້າຍນ້ອງກັນ. ອັນນັ້ນ ພີ່ນ້ອງກັນ. ແມ່ເຮົາກັບ ລູກ ເອື້ອຍລູກນ້ອງເນາະ. ເອື້ອຍລູກນ້ອງກັນຊື່. ເອື້ອຍລູກນ້ອງກັນ. ປາດ ຄັກໆເນາະ ປູກຢາງພາລາເນາະ ອະນາຄົດນີ້ໄດ້ເງິນຕື້ແລ້ວເນາະ. ມັນໄມ້ເນາະ. ເຮັດໄດ້ບັກຫຼາຍແບບປານນັ້ນ. ອໍ ໄມ້ ຂອບຄຸນເປັນແປນເບິ່ງ ກຳລັງຍັງໄມ້ ແມ່ນດິນເຮົາໝົດບໍ່? ແມ່ນແຫຼະ. ອໍ ໂຕເຮັດນີ້ແມ່ນໝົດເລີຍ. ໝົດເລີຍ ນີ້ກໍແມ່ນໝົດເລີຍ. ແມ່ນແຫຼະ. ພຸ້ນເດ້ແມ່ນບໍ່? ພຸ້ນບໍ່ແມ່ນ. ດິນເຂົາເນາະ. ອໍ ດິນກວ້າງນີ້ເນາະ. ກໍບໍ່ກວ້າງ. ເມື່ອຍບໍ່ນ້ອງປາຍົງ? ຮະ? ເມື່ອຍຄືໄປໂຮງຮຽນບໍ່? ໄປໂຮງຮຽນໄດ້ເມື່ອຍບໍ່? ໄປໂຮງຮຽນໄດ້ເມື່ອຍບໍ່ ຫຼືຈັ່ງໃດ? ບໍ່ ໄປໂຮງຮຽນບໍ່ເມື່ອຍ. ໄປໂຮງຮຽນບໍ່ເມື່ອຍເນາະ ມີແຕ່ເຈັບສະໝອງເນາະ. ຄິດເລກບໍ່ອອກ ບໍ່ທັນ. ຕໍ່ກັນກິນເທົ່ານີ້ເດີ. ເອື້ອຍ ເດີບໍ່ກິນ ອັນເຢັນເອື້ອຍເດີ. ແມ່ເຮົາດີກວ່ານັ້ນຮ້ອນ. ເທົ່ານັ້ນມັນສວນຢາງເບິດພີ່ນ້ອງເນາະ ສວນຢາງເບິດພຸ້ນ. ເຮີ້ຍ ອັນກ້ອງມາພຸ້ນເບິ່ງສວນຢາງ. ມາຍັງ? ເອົ້າ ໂອ້ ຕົກໃຈໝົດ ໂອ້ຍ ຂົນລຸກໝົດ. ຈີກຽມ ປາຍົງຢ້ານຈີກຽມ. ໂອ້ ອັນອ້າຍແທ້ບໍ່ຢ້ານ ຄິດວ່າມັນຂີ້ເຂັບມາຫຍັງຫັ້ນນະ. ຄັນຮູ້ວ່າຈີກຽມຈີໂກະແທ້ບໍ່ຢ້ານ ຄິດວ່າແມ່ນຂີ້ເຂັບ. ຄັນເຈົ້າຮູ້ເຈົ້າກໍບໍ່ຕື່ນນະ. ບໍ່ ອັນນັ້ນແມ່ນ ຄັນຮູ້ທັນກໍບໍ່ຢ້ານ ບໍ່ຕື່ນ. ຄິດວ່ານ້ອງປາຍົງເຄຍຂີ້ເຂັບ ເຂັບນະຢ້ານ ໂອ້ ຢ້ານມັນກັດ ເຈັບເດ້ ໄປໂຮງໝໍ. ເຈັບ ຢາກເຫັນຮ້ອຍໜຶ່ງ. ຮະ? ໂອ້ຍ ຕົກໃຈເບິດ. FC ຫຼາຍຄົນຢາກເບິ່ງນ້ອງປາຍົງເຮັດວຽກ. ທັນບໍ່? ໄປດຶງຊິໄປເນາະ. ອັນນີ້ຕົວເອງເຂົາກັບບ້ານຊື່ໆ. ຮອດຄ່ຳພຸ້ນແຫຼະຈຶ່ງກັບ. ນອນຢູ່ນີ້ກ່ອນ ມື້ອື່ນເຊົ້າກໍເຮັດຕໍ່. ເອົາ ເວົ້າດີເດ້ ນອນແລ້ວກໍບໍ່ເອົານີ້. ຢອກກັນຊື່. ແທ້ເນາະ. ເຢັນດີເດ້ເນາະ ມັນນອນຢູ່ນີ້ມັນອັນນັ້ນເດ້ ມັນມີຕົ້ນໄມ້ເດ້. ຄັນມີແດດນີ້ກໍນອນກໍຄັກຢູ່ ແຕ່ເວລາຝົນຕົກນີ້ບໍ່ຄັກແຫຼະ ຢ້ານເດ້ເນາະ. ແມ່ນ ກອງຕົ້ນໄມ້. ອັນນັ້ນຈ້ະ ກໍພາເມຍມາລອງຈັກບາດວ່າ. ມາລອງນອນຢູ່ຖຽງນານີ້ເນາະ. ໂອ້ຍ ຖຽງນາ ເອົາໃນຖຽງສວນ. ແລ້ວເອື້ອຍເດຊັ້ນນະ ຄັກຢູ່ບໍ່ ນອນຢູ່ແບບນີ້ນະ? ຄັກວ່າ ເຢັນ ຄັກວ່າ ໃສ່ພັດລົມ ໃສ່ພັດລົມ ເຢັນດີເນາະ. ມານອນຢູ່ນີ້ສອງສາມຄືນ ໄປນອນຢູ່ເຮືອນບໍ່ຫຼັບບໍ່ ນະ. ເອົາ ໂອ້ ແມ່ນໆ ນອນຢູ່ເຮືອນແບບນັ້ນ ມຸງກະເບື້ອງ ມຸງອັນນັ້ນ. ເອົາໄອ້ໜຶ່ງ ຢູ່ນີ້ຍັງໄດ້ຮົ່ມຜ້ານະ ຄ່ຳມາ ກິນ. ແມ່ກິນແລ້ວບໍ່? ບໍ່ກໍເຮົາຫຼອກ. ມັນເຢັນຢູ່ ເຮັດກິນຕອນເຢັນນີ້ມັນຈຶ່ງແຊບ. ກໍຈະເອົາຕົວເດັກລາວໃສ່ກໍຢາກ. ເອົ້າ ດູ ບ້ານເຮົາມີລົດ 10 ລໍ້ເນາະ ເຮົາເນາະ. ເພິ່ນເອົາຢູ່ເລຍຕອນເຕົ້າຊິຫັງເຮົາຢູ່. ເຮົາມີລົດ 10 ລໍ້ເດ້ເນາະ ເຮົາເນາະ. ໜຶ່ງ ສອງ ສາມ ມີຕີນ ຈຸດກໍໄຟ. ເຮົາຈຸດບັດຕາຍແລ້ວ ຈຸດບັດສອງມັນໄໝ້ ຄັນເຮົາບໍ່ຈຸດ ຈັ່ງຈະ ຕາຍໜຶ່ງເອົາຕົວເອງ ເລືອກໃຈເອົາເນາະ ຫຼືໃສ່ກ່ອນ ມັນສະຕ້ອງອາດຈະເຕີມກຳໃຈ. ມາຫຍັງເຂົາ? ນີ້ໂທມາເດີ ອ້າຍອັນນັ້ນ ຄືວ່າອ້າຍໂທລະສັບມັນ ຮຽນລະບໍ່ເປົ່າຕິວ່າຊັ້ນ ເລີຍ ຕັ້ງ ເອົາອີ່ຫຼີ ນີ້ບໍ່ເອົານະ ນີ້ກໍບໍ່ເອົາ ແລ້ວກໍມາເຮົາກິນມາ. ຈາກນີ້ໄປທາງໃຫຍ່ກໍບໍ່ໄກພີ່ນ້ອງ ປະມານພໍດີ 1 ກິໂລແມັດ ປະມານນີ້ແຫຼະ ປະມານ 1 ກິໂລແມັດ. ແລ້ວມື້ຄືນນີ້ນີ້ບໍ່ໄດ້ນອນເນາະ ແມ່ນບໍ່? ກັບບ້ານເນາະ ຄິດຮອດບ້ານ. ມັນເຈັບນະ ເພິ່ນມາເຮົາເດ້ ນ້ອງປາຍົງມາເຮັດວຽກ. ແມ່ກໍຍ່າງມາເກັບຜັກຢູ່ນີ້ ແມ່ກໍ ຮະ ຍ່າງມາ ເພາະວ່າມາມື້ນີ້ມາຊ່ວຍໄປ. ເມື່ອວານນີ້ແມ່ນ້ອງປາຍົງກໍມາເກັບຜັກບົ້ງຢູ່ນີ້ນະ. ອໍ ປາໂທ້ ຍ່າງຜູ້ດຽວອີກ ໄກເດ້ ແດດຮ້ອນເດ້. ບໍ່ ຄັນລຶ້ງກໍບໍ່ໄກ. ດົນໆມາເທື່ອໜຶ່ງ. ຄັນເຮົາລຶ້ງແລ້ວມັນບໍ່ໄກ. ຕອນແລງນີ້ບໍ່ນອນເນາະ ກັບບ້ານເນາະ. ອັນນີ້ກັບບ້ານໝົດບໍ່? ບໍ່ໄດ້ນອນ ໃຫ້ຄືນແລ້ວເອົາໄປບ້ານ. ອໍ ເຈົ້າປາເທົ່າໃດ ເປັນບັນຍາກາດ ຫຼາຍແຕ່ ນອນຢູ່ບ້ານເດ້ ນອນຢູ່ສວນເດ້. ຊ່ວງນີ້ອາກາດປ່ຽນແປງ ບໍ່ກ້ານອນ. ເປັນໄຟ. ຟ້າຝົນ ຟ້າຮ້ອງ. ຄືນເຮົາຍັງຄິດວ່າຝົນບໍ່ຕົກ ແລ້ວມັນຕົກ. ແມ່ນ ຝົນຕົກລະຢ້ານ ພາຍຸລະແບບນີ້ອັນຕະລາຍທີ່ສຸດເລີຍ. ເຮົາໄປຊິເຕີກັບມາມອບລະ ຕົ້ນໄມ້ ເຮົາກວດທາງໄປຫຍັງ ກະແສໄຟມັນດູດ. ນີ້ ບ່ອນນ້ອງປາຍົງເຮັດໄຮ່ເມື່ອກີ້ ຄືໄຮ່ ທາງຫຍ້າ ທາງຫຍ້າທີ່ມັນແຫ້ງແລ້ວພີ່ນ້ອງເນາະ. ປາຍົງມາເຮັດ ຮັບຈ້າງຫາເງິນເນາະ ມື້ໜຶ່ງແມ່ນ 150,000 ປະມານ 200 ກວ່າບາດ 200 200 ເກືອບ 300 280 ບາດ 290 ບາດນີ້ແຫຼະພີ່ນ້ອງເນາະ. ເອີຍ ໄປອີກໝ່ອງໄປເຈົ້າເຫ ລອ? ບໍ່ມີໝາກມ່ວງບໍ່? ບໍ່ມີໝາກບໍ່? ໄປອີກໝ່ອງໄປເຈົ້າຊິມາເລີຍ ເອີ ມີຢູ່ເດ້ເນາະ. ປ້າ ໜ່ວຍໃຫຍ່ ອີກໝ່ອງໄປເຈົ້າ ນ້ອງປາຍົງຕຽມແລ້ວ. ກາກາ ແຊບກໍ ປົກກາ ໃສ່ມະຂາມນີ້ ເນາະ ເນາະເກົ້າ ກາກາ ເຜັດຕິ ເຜັດເລີຍ ປາຍົງເດ້ ເນາະ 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 ກວ່າ ກວ່າເນາະ ກວ່າເນາະເກົ້າ ເນາະກວ່າ ເອີ້ນອາກົວມາກິນ ອາກົວ ອາກົວນີ້ກິນໜ້ອຍເອົາເດີ ເອົາອັນນີ້ ເນາະ ຄົນນ້ອຍມີໃຫ້ກິນຫຼາຍເຜັດບໍ່? ມັນເຜັດໜ້ອຍໜຶ່ງ ມັນເປັນທ້ອງ. ໂອ້ຍ ແມ່ນ ດຽວນະ ເອື້ອຍມາລີ ບໍ່ແມ່ນ ເອື້ອຍເປັນນ້ອງເອື້ອຍມາລີບໍ່ ຫຼືຈັ່ງໃດ? ໜ້າຄ້າຍໆຄືກັນ ເອື້ອຍມາລີ ອັນຜູ້ອັນນາຍບ້ານນະ ຜູ້ເປັນນາຍບ້ານ ບໍ່ ຜູ້ໃຫຍ່ໆ ໂອ້ ຜູ້ອັນອຸ້ມລູກມາຫາອ້າຍຢູ່ ອັນຕອນເຮົາກິນເຂົ້າຫັ້ນ ເອື້ອຍມາລີນະ ນາຍບ້ານ ນາຍບ້ານຜູ້ທີຫ້າທີຫົກບໍ? ຄືເອື້ອຍເດ້ ເອົາພີ່ນ້ອງກັນຕິ ມາລີແມ່ນຊື່ເປັນເຂົ້າຮຽນຕິ ແຕ່ວ່າຊື່ມົ້ງເດ້. ເມຍນາຍບ້ານຕິ? ບໍ່ແມ່ນເມຍນາຍບ້ານ ລາວເປັນນາຍບ້ານ ແບບເປັນຜູ້ຊ່ວຍນາຍບ້ານຫັ້ນນະ. ເອີ ນີ້ ຕຸ້ມມົວ ເປັນຜູ້ຊ່ວຍນາຍບ້ານຫັ້ນນະ ເຮົາເປັນພີ່ນ້ອງກັນນະ. ລາວແມ່ນອັນສາມເຮົາ ພໍລະ ໜ້າຄ້າຍໆຄືກັນ. ເອື້ອຍຈັກປີແລ້ວ? 30 ປີ. ນີ້ກໍກຳລັງຊິເວົ້າຢູ່ 30 ປະມານ 30 ເຖົ້າແລ້ວ ເປັນເອື້ອຍ 3 ປີ ຂ້ອຍ 27. ເຂົາຈະໄປຊື້ດອກ ກິນສົ້ມກັບເປັບຊີ. ຄົນນ້ອຍບໍ່ໃຫ້ກິນຫຼາຍ ເຈັບທ້ອງ ຄົນນ້ອຍກິນຂະໜົມເອົາ ເພິ່ນກິນສົ້ມຫຼາຍ. ກວ່າບໍ່ໄດ້ ບໍ່ຮອດ 5 ປີກະຕິ ບໍ່ຮອດ 6 ປີ. ເອົາແບບປ້ອງ ຖ້າເຂົາຕື່ນ ກໍມັນເຊັນເຈນະ ຄືໄປທາງນັ້ນ? ບໍ່ ອາກົວຊິໄປເບິ່ງປາ. ເບິ່ງປາ? ຮະ? ເບິ່ງປາຢູ່ໃສ? ເຈົ້າກໍບໍ່ໃຊ່ ບໍ່ມີຕິປານະ? ບໍ່ມີດອກ ອາກົວຢາກໄປ. ນ້ອງ ນ້ອງພຸ້ນ ໄປ ໄປຊ່ວຍສົ່ງໄປເຕະ. ໃສປາຢູ່ໃສ? ນະ ບໍ່ຮູ້ ປາຍົງ ຮະ? ບໍ່ຮູ້ ໃຊ່ເຕີ ໃຊ່ຕິປາເຈຕິ. ໄປຫຍັງ? ບໍ່ໄປເດີ ໄປແລ້ວເນາະ. ບອກບໍ່ໄປ ໄປຫຍັງ? ຊິໄປແລ້ວເຢາະ. ຜີເດ້ ມີງູເດ້ ມີສະເນັກເດ້. ມ່ວນນາ. ເອີ ມ່ວນນາເດ້. ບໍ່ໄປເທື່ອ ມື້ແລງກ່ອນຈຶ່ງໄປເບິ່ງ ໝາກຕະກົບຫັ້ນນະ. ແລ້ວ ລອງໄດ້ຊິກ່ອນເນາະຊະ ມື້ລະ ໝາກຕະກົບ ຊິເບິ່ງເອື້ອຍປາຍົງເຮັດວຽກຫັ້ນນະ. ເອີ ປາຍົງຊິໄປເຮັດວຽກແລ້ວ ໄປຮື້ໄຮ່. ບໍ່ເຫຼືອ ບໍ່ແມ່ນໄປຮື້ໄຮ່ ໄປຖາງຫຍ້າທີ່ມັນແຫ້ງແລ້ວພີ່ນ້ອງເນາະ. ເອີ ໜາກວ່າ ຖາງແລ້ວກໍກອງໄວ້ເປັນກອງໆ. ຕ້ອງພາໃຫ້ເຂົ້າດີໆ ເຮົາຈຶ່ງບໍ່ຂີ້ຄ້ານ. ຄັນພາບໍ່ເຂົ້ານີ້ຂີ້ຄ້ານກໍ ຄັນພາເຂົ້ານີ້ປຶບ ປຶບ ປຶບ ປຶບ. ພາຊິເຂົ້າ ເຮົາກໍບໍ່ຢາກເຂົ້າປານໃດດອກ ເພາະວ່າໄປຖາງໄຮ່ຄືບໍ່ຢາກເຂົ້າປານໃດ ເນາະ. ອັນນີ້ກໍໄປຖາງໄຮ່ຄືກັນ ແຕ່ກີ້ກໍຖາງໄຮ່ ຕອນຢູ່ກັບພໍ່ແມ່ຖາງໄຮ່ ເຮັດສວນ ເຮັດຖາງໄຮ່ ປູກເຂົ້າ. ດຽວນີ້ເດ ດຽວນີ້ຢູ່ນຳເມຍແລ້ວ ເມຍຫາ ເມຍບໍ່ໃຫ້ໄປຖາງໄຮ່ລະ. ແມ່ນ ເມຍຫາເງິນຜູ້ດຽວ ເມຍຂາຍເຫຼັກ. ບໍ່ ມັນອັນນັ້ນ ຢູ່ນຳເມຍລາວ ພໍດີພໍ່ເຖົ້າຂາຍດິນໝົດຫັ້ນນະ ບໍ່ມີດິນເຮັດໄຮ່. ຊັ້ນກໍດີ ພໍ່ໄປເອົາເມຍໃໝ່ແລ້ວ. ໂອ້ ຕອນ ແມ່ກໍເສຍແລ້ວ ພໍ່ໄປເອົາເມຍ ແຕ່ດົນແລ້ວ 7 ປີແລ້ວເດ້ 7-8 ປີແລ້ວ ຕັ້ງແຕ່ ສາວລີບໍ່ມີແມ່ມີພໍ່ລະ. ແມ່ນ ສາວລີບໍ່ມີພໍ່ບໍ່ມີແມ່. ແມ່ກໍເສຍ ພໍ່ກໍໄປເອົາເມຍໃໝ່. ມີແຕ່ຢູ່ເຮືອນເດີ ມີແຕ່ ນ້ອຍໆ ມັນເບົາໆ. ປາຍົງກຽມອອກເດີນທາງແລ້ວເດີ ນີ້ເດີ ເຫັນບໍ່? ອຸປະກອນຂອງນ້ອງປາຍົງ ພາໄປ ພາຄໍ ພາບໍ່ໄດ້ຊື້ເນາະ. ສາວລີກໍໄປຮື້ໄຮ່ນຳ. ໄປ ເອົາ ຄືບໍ່ຈູດເລີຍ? ໂອ້ຍ ບາດນີ້ມັນບໍ່ແຫ້ງດີ ດຽວມັນ ເອົາ ມັນແຫ້ງກ່ອນເນາະ ຄ່ອຍຈູດ. ບໍ່ໄດ້ໄຖບໍ່? ບໍ່ໄດ້ເອົາລົດໄຖມາໄຖບໍ່? ບໍ່ໄຖເນາະ. ຖ້າໄຖຄືຊິງາມເດນີ້ ຄັກເລີຍ. ຄືຈີນມາເຊົ່າບໍ່ນີ້ ແມ່ນບໍ່? ເຂົາເຮັດແມ່ນຫຍັງ? ສວນໝາກໂມບໍ່? ເຂົາເຊົ່າ ແລ້ວປີໜຶ່ງເທົ່າໃດນະ? ເຊົ່າເປັນເຮັກຕາ. ເຮັກຕາ 20 ເຮັກຕາ 7 ລ້ານ ນະ ຕໍ່ປີເນາະ ເຮັກຕາ. ມາ ມາໂຄ ລອງກໍລອງເບິ່ງ. ບໍ່ເຄີຍເຮັດຢູ່ດອກ ແຕ່ວ່າ ແຕ່ກະດົນແລ້ວບໍ່ໄດ້ອັນນັ້ນ ໄດ້ ຕັ້ງແຕ່ໄປອັນນັ້ນ ໄປຫວຽດນາມມາ ຢູ່ຫວຽດນາມ 5 ປີ ບໍ່ໄດ້ເຮັດໄຮ່ 7-8 ປີແລ້ວແຫຼະ. ນັ້ນ ມື້ນີ້ບ່າວນຶກກັບນ້ອງປາຍົງມາຈ້າງເງິນເດີ. ຕັດສູງບໍ່? ເປັນໄດ້ເປັນໄດ້. ຄົນມົ້ງເຮົານີ້ໝັ່ນເດ້ເນາະ ຂະຫຍັນເຮັດວຽກ. ໂອ້ ມີຮອຍງົວຢູ່ ຮອຍງົວ. ມີເງິນຫຼາຍໆນີ້ ຝາກທະນາຄານກິນດອກເບ້ຍເນາະ ປາຍົງ. ຮະ? ມີເງິນຫຼາຍໆ ຝາກທະນາຄານ ນອນກິນດອກເບ້ຍນະ ເພງອັນ. ຮະ? ອັນນີ້ຈະເປັນຫຍັງ? ໂອ້ ຄັກໆ ພີ່ນ້ອງເນາະ ນີ້ມາຊ່ວຍນ້ອງປາຍົງກ່ອນ. ນັ້ນ. ມື້ນີ້ວຽກສາມາດ ນັ້ນ ນີ້ ຄັ້ງແລກຂອງປີນີ້ເດ້ນີ້ ມາຖາງໄຮ່ ຄັ້ງແລກຂອງປີນີ້. ປີກາຍນີ້ກໍຖາງຢູ່ໜ້ອຍໜຶ່ງ. ເອົ້າ ປີນີ້ອ້າຍນຶກໄປເກັບໝາກຖົ່ວຈັກເທື່ອເກາະ? ເທື່ອດຽວ ເຄິ່ງມື້ ບໍ່ແມ່ນໄປໝົດມື້. ອ້າຍມັກເຈັບແອວນະ ເຈັບກະດູກທັບເສັ້ນປະສາດ. ປາຍົງໄປຈັກມື້? ບໍ່ຮູ້ແຫຼະ. ຫຼາຍບໍ່? ຫຼາຍມື້. ຫຼາຍມື້ບໍ່? ຮອດ 20 ມື້ບໍ່? ບໍ່ຮູ້ແຫຼະ. ປະມານ 10 ປາຍມື້ຫັ້ນແຫຼະ. ປາຍົງເອົາອັນໄມ້ອອກມານອກດູ ສຽງມັນດັງ ຕິດຢູ່ຂ້າງນອກນັ້ນ. ມັນຈະຂູດກັບເຊື້ອ ມັນຈະຄອກໆໆ ບໍ່ໄດ້ຍິນສຽງ. ຊິປູກຢາງພາລາບໍ່ນີ້? ບໍ່ຮູ້ເທື່ອ. ໄຟໄໝ້ລາມປ່າ. ອັນນີ້ແມ່ນຄົນຈີນເຄີຍເຊົ່າດິນຂອງເອື້ອຍນີ້ເຮັດສວນໝາກໂມພີ່ນ້ອງເນາະ. ຍັງມີຢາງດຳໆ ປີນີ້ເຂົາບໍ່ໄດ້ເຊົ່າ. ເຂົາເອື້ອຍກໍມາຖາງ ປູກຢາງພາລາ ປູກສາລີ. ເອົາ ກ້ວຍຢູ່ເຮືອນຜູ້ດຽວນະ. ໂດຍ ຢູ່ເຮືອນຜູ້ດຽວ. ໃສ່ມາໝໍ້ ຈັ່ງຊີ້. ປາຍົງເຂົ້າໄປໃນພຸ້ນລະ ປາຍົງເຂົ້າໄປໃນພຸ້ນເລີຍ. ຊິເອົາກ້ອງຫັ້ນຫວາ? ຫຶ? ຊິເອົາກ້ອງຫັ້ນເນາະ. ໂດຍ. ກ້ອງໄວ້ບ່ອນ ເອົາທີ່ແຂງແຮງ ມັນບໍ່ໃສ່ນັ້ນເລີຍ ໃສ່ໝວກເລີຍ. ມ່ວນບໍ່ປາຍົງ? ມ່ວນຫຼືເມື່ອຍ? ຮະ? ອັນນີ້ບໍ່ມີມ່ວນບໍ່? ບໍ່ ອ້າຍວ່ານ້ອງປາຍົງເຮັດໄຮ່ມ່ວນຫຼືເມື່ອຍ? ຫຶ? ມ່ວນບໍ່? ທັງມ່ວນທັງເມື່ອຍແຫຼະ. ທັງມ່ວນທັງເມື່ອຍ. 都北呢，都北呢，你要学都北呢 Q。 ເອົ້າ ກົວມາໃຫ້ຫຍັງເຮົາ? ເອົາ ປາຍົງເຮັດອີກກ່ອງໜຶ່ງຢູ່ນີ້ເນາະ. ທາງ ທາງ ຮອດໄປ. ອາຈິ. ປາຍົງ. ອັນນີ້ຊິກັດນະຕິ ຮະ? ບໍ່ເຫັນດອກ ມັນມືດ ໝວກໃຫຍ່ໂພດ ໝວກໃຫຍ່ກວ່າຄົນ. ຮະ? ເອີ. ຄັກໆ. ພຸ້ນ ຫົວໜ້າມາແລ້ວເດີ ເຮັດດີໆເດີ. ຫົວໜ້າມາແລ້ວໃດ໋. ນ້ອງປາຍົງ ທັງມ່ວນທັງເມື່ອຍວ່າຊັ້ນ ເຫັນບໍ່? ນ້ອງປາຍົງເກັ່ງເດ້. ມື້ເຊົ້ານີ້ກໍນ້ອງປາຍົງວ່າຍົກເຮືອນວ່າຊັ້ນ ເຮືອນ ເຂົາເຮັດເຮືອນໃໝ່ນະ. ໂດຍ. ເອີ ໜັກບໍ່? ໜັກ. ນ້ອງປາຍົງຍົກຜູ້ດຽວແມ່ນບໍ່? ບໍ່. ຄັນຍົກຜູ້ດຽວນີ້ກໍສ່ຳກັບຕົວຊ້າງແຫຼະເນາະ. ມີແຮງຄືຊ້າງເນາະ. ເອີ ມື້ນີ້ກະມາເບິ່ງນ້ອງປາຍົງຖາງໄຮ່ພີ່ນ້ອງເນາະ. ບໍ່ ໂຄດເກັ່ງເລີຍ ບໍ່ ບ່າວນຶກກະໄດ້ຖາງໜ້ອຍໜຶ່ງ ບໍ່ ມືບ່າວນຶກໂຄດງາມເລີຍ ເຫັນບໍ່? ພວກນີ້ຈັບມີດ ຈັບພ້າ ເບິ່ງນີ້ຈັບໄມ້ ເອີ ນີ້ມີແຕ່ຫຍ້າ ເອີ້ນວ່າຫຍ້າເລົາບໍ່? ຫຍ້າເລົາ. ເອີ ມື້ນີ້ນ້ອງປາຍົງກໍມາຈ້າງເງິນພີ່ນ້ອງເນາະ ມື້ລະ 150,000 ກີບ ປະມານ 270 ບາດ ຫຼືວ່າ 80 ບາດ 90 ບາດນີ້ແຫຼະເນາະ. ບໍ່ຮອດ 300. ນີ້ເຫັນບໍ່? ຟ້າບົດແລ້ວບັດນີ້ ຟ້າບົດແລ້ວ ໄຄເດ້. ປາຍົງ ເຫັນບໍ່? ປ້າ ອາກົວຄືບໍ່ໄປນອນຢູ່ຕູ້ພຸ້ນນະ? ໄປ ໄປກັບນ້ອງອ້າຍບໍ່? ກັບເຮືອນບໍ່? ຊິໄປ ຊິເມືອເຈບໍ່? ຮະ? ຊິເມືອເຈ ມາໃຫ້ນຳແມ່ປາຍົງນະ. ປາຍົງ ຄ່ອຍເຮັດຄ່ອຍໄປ. ເຮັດປະມານຈັກໂມງຊິກັບເຮືອນ? 5 ໂມງ 4 ໂມງ? 5 ໂມງ. ຮະ? 5 ໂມງ. 5 ໂມງເນາະ. ໂອ້ 5 ໂມງພີ່ນ້ອງເນາະ ເຮັດວຽກແຕ່ 8 ໂມງຮອດ 5 ໂມງແລງ. ມາແລງກໍໄດ້ເງິນແລ້ວ ໄດ້ເງິນຊື້ຂະໜົມແລ້ວເນາະ. ດຽວບ່າວນຶກກັບສາວລີຊິຂໍກັບກ່ອນພີ່ນ້ອງເນາະ. ມີວຽກຢູ່ເຮືອນເດ້ເນາະ ສາວລີກໍຊິຂາຍຫວຍເດ້. ກັບກ່ອນເດີເອີຍເດີ ຂອບໃຈເດີ ຂອບໃຈເດີ ເອີ ເຈົ້າເດີ ເອີ ກັບກ່ອນເດີ. ຊິກັບໄປຂາຍຫວຍເດ້ ມີວຽກຫຼາຍເດ້. ອາກົວບໍ່ໄປເຮືອນນຳອ້າຍບໍ່? ໄປບໍ່? ໄປບ້ານບໍ່? ໄປ ໄປຢູ່. ໄປ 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 ໄປເຈ ໄປ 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 ຂີ່ລົດໄປ ດຶນໆໆ ເອີ ຂີ່ລົດຊິງຕິ ຂີ່ລົດຊິງ ລົດຊິງມາ. ໂອເຄ ອ່ະ ປາຍົງເດີ ສູ້ໆເດີ ເອົາໄມ້ໃຫ້ເດີ. ໂອ້ ລືມ. ເອີ ນີ້ກໍເບິ່ງນ້ອງປາຍົງເຮັດໄຮ່ໂຄດເກັ່ງເລີຍ ເຫັນບໍ່? ອັນນີ້ແຫຼະເນາະ ເວລາທີ່ນ້ອງປາຍົງເຮັດໄຮ່ຮັບຈ້າງກໍແບບນີ້ແຫຼະພີ່ນ້ອງເນາະ. ເອີ ໂອເຄ ໄປ ອາກົວໄປ ອາກົວກັບນຳເຮົາ ກັບກ່ອນເດີ. ໄປ ເອີ ອາກົວໄປເຮືອນອາລາ. ໄປ ບາຍບາຍ ນ້ອງປາຍົງ. ເອີ ໄປ ໂທ້ ແດດຮ້ອນພີ່ນ້ອງເນາະ. ນ້ອງປາຍົງກໍເກັ່ງເນາະ ແດດຮ້ອນກໍຍັງເຮັດວຽກບໍ່ເກັ່ງ. ອາກົວບໍ່ຢ້ານແລ້ວເນາະ ແຕ່ກີ້ນະຢ້ານເດ້ເນາະ. ເອົາຂະໜົມໃຫ້ດຸເດ້. ບໍ່ຢ້ານ. ໂອເຄພີ່ນ້ອງເນາະ ດຽວຂໍປິດຄລິບໄວ້ສ່ຳນີ້ກ່ອນ ຊິເດີນທາງ ເພາະວ່າທາງມັນບໍ່ຄ່ອຍດີເດ້ ກໍເລີຍຕ້ອງປິດຄລິບໄວ້ນີ້ກ່ອນເນາະ. ເອີ ກໍຊິໄປແລ້ວ ບັກໄວໆແຫຼະເນາະ ມີວຽກຢູ່ບ້ານເດ້. ເອີ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ເອົາ ຢູ່ດີມີແຮງເບິດສູ່ສູ່ຄົນ. ດຽວເຈີກັນໃນ EP ຕໍ່ໄປ ໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍບາຍ ໄປ.